ກໍຄືໜຶ່ງ WhatsApp ທີ່ໃຊ້ຫຼັກໆ ໃຊ້ຊຸມື້ນີ້, ໂຕທີສອງ WhatsApp ທີ່ແຊັດວຽກອີ່ຫຍັງຕ່າງໆເນາະ, ແລ້ວກໍໂຕທີສາມ ສະບາຍດີພີ່ນ້ອງປ້ອງປາຍທຸກຄົນເນາະ, ມາພົບກັນໃນຄລິບນີ້ ກະຈະມາແນະນຳວິທີການໃຊ້ສາມ WhatsApp ໃນໂທລະສັບໜ່ວຍດຽວ ໂດຍທີ່ບໍ່ຈຳເປັນຕ້ອງໂຫຼດແອັບເສີມນັ້ນເອງເນາະ. ຕາມທຳມະດາແລ້ວ ເຊື່ອແນ່ວ່າທຸກຄົນໃນໂທລະສັບຈະມີ WhatsApp ໜຶ່ງບັນຊີຢູ່ແລ້ວ, ແຕ່ກໍອາດຈະມີບາງຄົນທີ່ຈະມີສອງບັນຊີ, ສາມບັນຊີ ຫຼື ສີ່ຫ້າບັນຊີ ກໍສາມາດເຮັດໄດ້ຄືກັນເນາະ. ແຕ່ວ່າມື້ນີ້ອ້າຍແດງຊິມາແນະນຳວິທີການໃຊ້ສາມ WhatsApp ໂດຍທີ່ບໍ່ຈຳເປັນໃຊ້ແອັບເສີມເນາະ. ຄວາມຈິງການທີ່ເຮົາຈະໃຊ້ຫຼາຍໆ WhatsApp ນີ້ສາມາດເຮັດໄດ້ຫຼາຍວິທີ, ໂດຍສະເພາະໄປໂຫຼດແອັບເສີມນູ້ນນີ້ນັ້ນມາເນາະ. ແຕ່ວ່າອັນການທີ່ເຮົາໂຫຼດແອັບເສີມມາ ໜຶ່ງມາ ຈະມີໂຄສະນາຕິດແມ່ນບໍ່? ສອງ ຈະເປືອງຄວາມຈຳໂທລະສັບ. ເຊິ່ງມື້ນີ້ຈະມາແນະນຳວິທີການງ່າຍໆ ທີ່ວ່າໃຊ້ສາມ WhatsApp ໂດຍທີ່ບໍ່ຈຳເປັນຕ້ອງໂຫຼດແອັບອີ່ຫຍັງມາເສີມເລີຍ, ຖືວ່າຄວາມສາມາດຂອງຕົວເຄື່ອງສາມາດເຮັດໄດ້ເລີຍເນາະ. ແຕ່ວ່າຂໍເວົ້າໄວ້ກ່ອນ ກະບໍ່ແມ່ນໂທລະສັບທຸກລຸ້ນຈະສາມາດເຮັດໄດ້ເນາະ, ແຕ່ວ່າທີ່ໃຊ້ຢູ່ປັດຈຸບັນນີ້ເປັນ Android ຖືວ່າສາມາດຮອງຮັບໄດ້ ສາມາດເຮັດໄດ້ເນາະ. ໂດຍທົ່ວໄປແລ້ວໂທລະສັບທີ່ໃຊ້ OS ເປັນ Android ນີ້ຖືວ່າຈະຮອງຮັບເປັນສ່ວນຫຼາຍເນາະ, ຖືວ່າການທີ່ຈະໃຊ້ຫຼາຍແອັບ ຫຼາຍບັນຊີ, ຄວາມຈິງບໍ່ມີສະເພາະແຕ່ WhatsApp ເນາະ, ບໍ່ວ່າຈະເປັນ Messenger, Facebook, WeChat, Line ອີ່ຫຍັງຕ່າງໆ ຖືວ່າສາມາດໃຊ້ໄດ້ຫຼາຍບັນຊີໃນເຄື່ອງດຽວ ໂດຍທີ່ບໍ່ຈຳເປັນຕ້ອງໃຊ້ແອັບເສີມເນາະ. ແຕ່ວ່າບ້ານເຮົາສ່ວນຫຼາຍກໍໃຊ້ເປັນ WhatsApp ເນາະ, ສະນັ້ນມື້ນີ້ອ້າຍແດງຈະມາແນະນຳວິທີການໃຊ້ WhatsApp ນັ້ນເອງເນາະ. ຕາມປົກກະຕິໂດຍທົ່ວໄປແລ້ວ ແຕ່ລະຄົນຈະມີ WhatsApp ເນາະ ຢູ່ໃນໂທລະສັບຂອງຕົວເອງ ກໍຄື WhatsApp ທີ່ໃຊ້ເປັນປະຈຳເນາະ. ແຕ່ວ່າບາງເທື່ອເນາະ ເຮົາຢາກໃຊ້ WhatsApp ຫຼາຍບັນຊີ, ຕົວຢ່າງວ່າອັນນີ້ເຮົາຈະໃຊ້ແຊັດກ່ຽວກັບເລື່ອງສ່ວນຕົວ ເຊັ່ນວ່າຈະເປັນເບີທີ່ແຊັດນຳໝູ່ຄູ່ ນຳຄອບຄົວເນາະ, ແຕ່ວ່າເຮົາຢາກມີເບີໜຶ່ງ ອີກ WhatsApp ໂຕໜຶ່ງທີ່ໃຊ້ສຳລັບເຮັດວຽກຫຍັງຕ່າງໆເນາະ, ເຮົາກໍສາມາດໄປເພີ່ມ WhatsApp ໂຕທີສອງຂຶ້ນມາໄດ້ເນາະ. ວິທີການເຮັດກໍຄືເຂົ້າໄປຕັ້ງຄ່າເນາະ, ເຂົ້າມາຕັ້ງຄ່າແລ້ວໄປທີ່ຄຸນສົມບັດຂັ້ນສູງ ຈະເປັນໂຕນີ້ເນາະ, ຄຸນສົມບັດຂັ້ນສູງ. ຈາກນັ້ນກໍກົດເຂົ້າໄປຕຶບ ແລ້ວມັນຈະມີໂຕຢູ່ລຸ່ມວ່າ Dual Messenger ເນາະ, Dual Messenger ກົດເຂົ້າໄປປຶບ ແລ້ວສຳລັບແອັບໃດທີ່ເປັນພວກໂຊຊຽວມີເດຍເນາະ, ສົມມຸດວ່າມີ Messenger ນຳ ມີ Facebook, WhatsApp, WeChat, Line ມີອີ່ຫຍັງຕ່າງໆ ມັນກໍຈະໂຊມາເປັນລາຍການເນາະ. ຕົວຢ່າງປັດຈຸບັນນີ້ ຈຸດປະສົງຂອງເຮົາຄືຢາກເປີດ WhatsApp ໂຕທີສອງ ເຮົາກໍເປີດສະເພາະແຕ່ WhatsApp ເນາະ. ຈາກນັ້ນເຮົາກໍກົດຕິດຕັ້ງຢູ່ໃນນີ້ປຶບ ຍອມຮັບເງື່ອນໄຂອີ່ຫຍັງຕ່າງໆ ລາຍຊື່ແຍກຕ່າງຫາກ ກົດເປີດມັນ ຫຼືຈະບໍ່ແຍກກໍແລ້ວແຕ່ເນາະ. ຖືວ່າຕິດຕັ້ງສຳເລັດເນາະ. ບາດນີ້ເຮົາສາມາດໄປເບິ່ງ WhatsApp ໂຕທີສອງໄດ້ຢູ່ໃນໂທລະສັບຂອງເຮົາ, ເຊິ່ງ WhatsApp ໂຕທີສອງມັນຈະມີເປັນກາສີແດງໆຢູ່ດ້ານຂ້າງນີ້ເນາະ. ຕົວຢ່າງເອົາໄປທາງໜ້າຈໍຫຼັກໃຫ້ເບິ່ງ ເພື່ອຈະເບິ່ງງ່າຍເນາະ. ອັນນີ້ເຮົາຈະມີຢູ່ສອງ WhatsApp ແລ້ວ ກໍຄືໂຕທີ່ເປັນ WhatsApp ເຮົາໃຊ້ຢູ່ຫຼັກໆນີ້ເນາະ, ຕົວຢ່າງວ່າອັນນີ້ເປັນເບີທີ່ເຮົາໃຊ້ປະຈຳແລ້ວ, ແລ້ວໂຕທີສອງເຮົາຈະໃຊ້ໃນວຽກ, ຕົວຢ່າງຂ້ອຍໄປເລີ່ມວຽກແລ້ວຂ້ອຍຕ້ອງໃຊ້ຕິດຕໍ່ສື່ສານວຽກງານຜ່ານ WhatsApp ຫຍັງຕ່າງໆ ກໍສາມາດໃຊ້ WhatsApp ໂຕນີ້ນະ. ແລ້ວກະມີແຕ່ມາຕິດຕັ້ງ WhatsApp ໂຕນີ້ໃໝ່, ເອົາເບີໂຕໃໝ່ໃສ່, ກໍຖືວ່າສາມາດໃຊ້ WhatsApp ໂຕທີສອງ. ຖືວ່າຍັງບໍ່ຈົບເນາະ, ຍັງມີ WhatsApp ໂຕທີສາມ. ສົມມຸດວ່າ WhatsApp ໂຕນີ້ຂ້ອຍຢາກໃຊ້ເປັນສ່ວນຕົວ, ວ່າຂ້ອຍມີວຽກທີ່ມັນສຳຄັນທີ່ມັນເປັນຄວາມລັບ ບໍ່ສາມາດເປີດເຜີຍ ຫຼືວ່າບໍ່ຢາກໃຫ້ຜູ້ອື່ນຮັບຮູ້ນຳ, ຂ້ອຍຢາກເປີດເປັນ WhatsApp ບັນຊີທີສາມເນາະ, ກໍສາມາດໄປເປີດໄດ້. ເຊິ່ງ WhatsApp ໂຕທີສາມທີ່ຈະເວົ້າໃນບ່ອນນີ້ກໍຄື ມັນຈະຢູ່ໃນໂຟນເດີທີ່ປອດໄພເນາະ, ເຮົາເອີ້ນວ່າໂຟນເດີທີ່ປອດໄພ. ເຮົາລູບໜ້າຈໍລົງປຶບເນາະ, ລູບລົງ ແລ້ວຊອກຫາໂຕທີ່ຂຽນວ່າ ໂຟນເດີທີ່ປອດໄພເນາະ ໂຟນເດີທີ່ປອດໄພ. ປົກກະຕິແລ້ວມັນຈະປິດຢູ່ຈັ່ງຊີ້ເນາະ. ເວລາເຮົາເປີດປຶບ ມັນກໍຈະມີໂຕນີ້ເພີ່ມຂຶ້ນມາ. ເຊິ່ງຄວາມຈິງຖ້າຍັງບໍ່ເຄີຍໃຊ້ໂຟນເດີທີ່ປອດໄພຈັກເທື່ອ ໝາຍຄວາມວ່າເວລາເຮົາກົດເຂົ້າໄປໂຕນີ້ປຶບ ແລ້ວມັນຈະໃຫ້ຍອມຮັບເງື່ອນໄຂຕ່າງໆ ແລ້ວກະຈະໃຫ້ປ້ອນບັນຊີ Samsung Account ເນາະ ເພາະວ່າໂຕນີ້ຈະເປັນຂອງ Samsung ເນາະ ທີ່ວ່າມີໂຟນເດີທີ່ປອດໄພແບບນີ້ເນາະ. ຫຼັງຈາກທີ່ເຮົາຕິດຕັ້ງອີ່ຫຍັງຮຽບຮ້ອຍ ເອົາບັນຊີໃສ່ແລ້ວ ມັນຈະໃຫ້ໃສ່ລະຫັດຜ່ານເນາະ ມັນຈະໃຫ້ໃສ່ລະຫັດຜ່ານ. ດຽວໂຕໂຟນເດີທີ່ປອດໄພນີ້ຈະຂໍເຮັດຄລິບໜຶ່ງແຍກຕ່າງຫາກເນາະ ໂຕນີ້ຈະບໍ່ລົງລາຍລະອຽດປານໃດ. ແຕ່ວ່າຫຼັກໆຄືເວລາເຮົາເປີດໂຕນັ້ນປຶບ ອັນນີ້ຄືລະຫັດຜ່ານທີ່ໄດ້ຕັ້ງໄວ້ແລ້ວເນາະ ໃສ່ລະຫັດຜ່ານເຂົ້າໄປ. ຫຼັງຈາກເຂົ້າມານີ້ແລ້ວ ໝາຍຄວາມວ່າເຮົາສາມາດເພີ່ມແອັບຕ່າງໆເຂົ້າມານີ້ໄດ້ເນາະ ເຊິ່ງ WhatsApp ຂ້ອຍໄດ້ເພີ່ມເຂົ້າມານີ້ລະ. ໝາຍຄວາມວ່າຖ້າຍັງບໍ່ທັນເພີ່ມ ເຮົາສາມາດໄປເພີ່ມແອັບໄດ້ເນາະ ຈະເປັນແອັບໃດ ຫຼືວ່າແມ່ນກະທັ່ງ Facebook ກໍສາມາດເພີ່ມໄດ້ເນາະ. ໝາຍຄວາມວ່າປັດຈຸບັນນີ້ເຮົາມີແອັບຢູ່ WhatsApp ນີ້ສາມຕົວດ້ວຍກັນເນາະ ກໍຄື ໜຶ່ງ WhatsApp ທີ່ໃຊ້ຫຼັກໆ ໃຊ້ຊຸມື້ນີ້ ໂຕທີສອງ WhatsApp ທີ່ແຊັດວຽກອີ່ຫຍັງຕ່າງໆເນາະ ແລ້ວກໍໂຕທີສາມຈະຢູ່ໃນໂຟນເດີທີ່ປອດໄພນີ້ ກໍຈະມີ WhatsApp ນີ້ ເຊິ່ງເຮົາສາມາດແຊັດພວກຂໍ້ມູນທີ່ເປັນຄວາມລັບ ຫຼືວ່າບໍ່ຢາກໃຫ້ຜູ້ໃດຮູ້ເນາະ ສົມມຸດວ່າເປັນຂໍ້ມູນສຳຄັນອີ່ຫຍັງ ສາມາດໃຊ້ບັນຊີນີ້ໄດ້ ທີ່ວ່າຈະບໍ່ມີຜູ້ໃດສາມາດເຂົ້າເຖິງໄດ້ນອກຈາກເຮົາເນາະ ເພາະວ່າມັນຕ້ອງໄດ້ໃສ່ລະຫັດຜ່ານ ໃສ່ແພັດເທີນອີ່ຫຍັງເຂົ້າມາ. ແຕ່ວ່າແນວໃດກໍຕາມເນາະ WhatsApp ທັງສາມບັນຊີນີ້ຕ້ອງໄດ້ໃຊ້ເບີທີ່ຕ່າງກັນ ໝາຍຄວາມວ່າ WhatsApp ໂຕນີ້ກໍໃຊ້ເບີໜຶ່ງ WhatsApp ນີ້ໃຊ້ເບີໜຶ່ງ ແລະ WhatsApp ໂຕທີ່ຢູ່ໃນໂຟນເດີທີ່ປອດໄພກະເປັນອີກເບີໜຶ່ງເນາະ. ໝາຍຄວາມວ່າເຮົາຈະສາມ WhatsApp ກໍຕ້ອງເປັນສາມເບີເນາະ ບໍ່ສາມາດທີ່ຈະໃຊ້ເບີດຽວ ແລະ ສາມ WhatsApp ແບບນີ້ໄດ້. ແລະ ນັ້ນກະແມ່ນວິທີການຕິດຕັ້ງ ແລະກະການນຳໃຊ້ WhatsApp ສາມບັນຊີໃນໂທລະສັບເຄື່ອງດຽວ ໂດຍທີ່ບໍ່ໃຊ້ແອັບເສີມເນາະ. ຖ້າວ່າຜູ້ໃດຍັງຕິດຕັ້ງບໍ່ໄດ້ ຫຼືວ່າມີບັນຫາໃນການຕິດຕັ້ງ ເຮັດບໍ່ໄດ້ອີ່ຫຍັງຕ່າງໆ ສາມາດຖາມໃນຄອມເມັນໄດ້ເນາະ ຫຼືວ່າບາງເທື່ອກໍອາດຈະເປັນຍ້ອນໂທລະສັບບໍ່ຮອງຮັບເນາະ ແຕ່ບາງເທື່ອຮອງຮັບຢູ່ ແຕ່ເຮົາເຮັດບໍ່ຖືກວິທີ ມັນກໍອາດຈະພົບຂໍ້ຫຍຸ້ງຍາກ ຈະເປັນຈັ່ງຊີ້ຈັ່ງຊັ້ນເນາະ. ເຊິ່ງຖ້າຜູ້ໃດມີບັນຫາຫຍັງກໍສາມາດຄອມເມັນກັນລົງມາໄດ້ເນາະ. ເອົາເປັນວ່າຄລິບນີ້ຂໍຈົບພຽງເທົ່ານີ້ເນາະ. ຖ້າຜູ້ໃດມີຫຍັງສົນໃຈຢາກຖາມກໍສາມາດຖາມໄດ້ ຫຼືຄລິບໜ້າຢາກໃຫ້ແດງເຮັດກ່ຽວກັບຫຍັງກໍສາມາດແນະນຳໄດ້ເນາະ. ສຳລັບຄລິບນີ້ຂໍຂອບໃຈ. ບາຍບາຍເນາະ.